ຈາກນະຄອນຫຼວງພະບາງ ເດີນທາງໄປຕໍ່ແຂວງອຸດົມໄຊ. ຖືວ່າເສັ້ນທາງໃຊ້ເວລາຢູ່ 3-4 ຊົ່ວໂມງຈຶ່ງຮອດເນາະ. ແມ່ນຕຳຫຼວດຄືວ່າຫຼາຍເສັ້ນແທ້ ວ່າລັດອີ່ຫຍັງ. ໄປນຳທາງຊົມແວ່ທິວທັດເນາະ ຖ່າຍຮູບງາມໆ. ເອົາ ໃກ້ຊິຮອດອຸດົມໄຊແລ້ວເນາະ ຍັງອີກ 55 ຫຼັກກໍຮອດ. ອັນນີ້ວິວທຳມະຊາດ ເກັບພາບມາໃຫ້ເບິ່ງເນາະ ຖືວ່າສວຍສົດງົດງາມຫຼາຍ. ມາແວະກິນເຂົ້າຢູ່ທີ່ນີ້. ເອົາ ໂອເຄ ເຈີກັນຢູ່ອຸດົມໄຊ. ພາຍຫຼັງກິນເຂົ້າແລ້ວກໍອອກເດີນທາງຕໍ່ ຍັງອີກ 30-40 ກິໂລແມັດຈຶ່ງຮອດແຂວງອຸດົມໄຊ. ເສັ້ນທາງຖືວ່າເປັນຂາລົງຕະຫຼອດເລີຍ ລົງເຫວລົງພູຕະຫຼອດເນາະໃນຊ່ວງນີ້. ການຂັບລົດຢູ່ພາກເໜືອ ຢ້ານແຕ່ລົດບັນທຸກເນາະ ຖືວ່າຫຼາຍສົມຄວນ ລົດແກ່ເຄື່ອງຖືວ່າຫຼາຍ ແລະ ເຕັກນິກໃນການຂັບລົດຢູ່ພາກເໜືອ ຕ້ອງເວລາເຂົ້າໂຄ້ງ ຕ້ອງປິ່ນຫົວເຂົ້າໄປເສັ້ນລັດສະໝີເນາະ ບໍ່ໃຫ້ຕື່ນ ແລະ ທຸ່ນທ່ຽງ. ສົງໄສລົດມີອຸບັດຕິເຫດເນາະ ທາງດ້ານໜ້າ ຈຶ່ງເຮັດໃຫ້ລົດຕິດໃນຊ່ວງນີ້. ຮອດແລ້ວ ແຂວງອຸດົມໄຊເນາະ ເຂົ້າສູ່ໂຮງແຮມ ໂຮງແຮມໄຊຊະນະ ເຫັນບໍ່? ບໍ່ແມ່ນໄຊຊະນະຖືກຈັບໄດ໋ ໂຮງແຮມໄຊຊະນະ ແຂວງອຸດົມໄຊເນາະ. ເອົາ ໂອເຄ ເຂົ້າບ້ານພັກກ່ອນ ຫ້ອງເບີ 72 ໂອເຄ. ເປັນຈັ່ງໃດຫ້ອງ? ໂອ້ ຫ້ອງສວຍ ນີ້ ຫ້ອງ 120,000 ລະດັບ 120,000 ເນາະ ມີອາຫານເຊົ້າພ້ອມ ມີຕູ້ ຫ້ອງນ້ຳສະອາດເນາະ ຢູ່ໃນເກນທຳມະດາ ງາມ ໂອເຄເນາະ. ທາງໂຮງຮຽນການເມືອງແຂວງອຸດົມໄຊໄດ້ຈັດພາເຂົ້າຕ້ອນຮັບບັນດາໂຮງຮຽນທ້ອງຖິ່ນທົ່ວປະເທດເນາະ ໃນຄ່ຳຄືນທີ່ບັນຍາກາດຄຶກຄື້ນມ່ວນຊື່ນຫຼາຍ. ນີ້ສາວອຸດົມໄຊນີ້. ພາຍຫຼັງເຂົ້າຮ່ວມກອງປະຊຸມຢູ່ແຂວງອຸດົມໄຊແລ້ວ ຈະໄປທັດສະນະຢູ່ນ້ຳກັດຍົວລະປາ. ຂໍໃຫ້ຕິດຕາມຕອນຕໍ່ໄປ.